ພະນັກງານອ້ອມຂ້າງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ສ້າງຂະບວນການອອກແຮງງານລວມ ເພື່ອເປັນການຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດກິດຈະກຳອອກແຮງງານລວມ ປັດກວາດເກັບມ້ຽນຂີ້ເຫຍື້ອຢູ່ແຄມທາງ ໂດຍໄດ້ເລີ່ມຕົ້ນຈາກຈຸດສີ່ແຍກໄຟແດງວັດອິນແປງ ລົງມາຕາມຖະໜົນເສດຖາທິລາດ ຮອດສີ່ແຍກໄຟແດງໂຮງໝໍມະໂຫສົດ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ໂດຍມີບັນດາຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງພະແນກ, ພະນັກງານລັດຖະກອນອ້ອມຂ້າງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ພ້ອມດ້ວຍບັນດາກະຊວງ, ອົງການ ແລະ ຂະແໜງການ, ທະນາຄານ ກໍໄດ້ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ການສ້າງຂະບວນການອອກແຮງງານລວມໃນຄັ້ງນີ້ ແມ່ນເປັນການເຕົ້າໂຮມ ແລະ ຮັດແໜ້ນຄວາມສາມັກຄີພາຍໃນກະຊວງ, ອົງການ ໃຫ້ນັບມື້ນັບແໜ້ນແຟ້ນຂຶ້ນໄປເລື້ອຍໆ ເພື່ອຄຳນັບຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີທີ່ຈະມາເຖິງ ໃຫ້ເປັນຂະບວນການທີ່ຟົດຟື້ນ ແລະ ທັງເປັນການປະກອບສ່ວນເຮັດໃຫ້ຕົວເມືອງໃນນະຄອນຫຼວງວຽງຈັນມີຄວາມສະອາດງາມຕາ, ມີສະເໜ່, ໂດຍປະຕິບັດຕາມຄຳຂວັນ ຫົກ ສ ຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະນັ້ນກໍຄື ສ ສະອາດ, ສ ສະເໜ່, ສ ສີຂຽວ ແລະ ສ ສີວິໄລ ໃຫ້ປາກົດຜົນເປັນຈິງເທື່ອລະກ້າວ.